ສະບາຍດີທຸກຄົນ ມື້ນີ້ກໍມາເຮັດຄົວງູພີ່ນ້ອງ ໄປເບິ່ງນຳດຽວ ຄົວງູງານດອງ ກະກຽມງານດອງ ແລ້ວມື້ນີ້ເພິ່ນຊິຄົວສອງໂຕ ເພິ່ນຊິຄົວສອງໂຕງູມື້ນີ້ ແລ້ວໄປເບິ່ງເພິ່ນເຮັດແບບເລີ ຕາມປົກກະຕິ ແລະ ຕາມຜູ້ໄທບ້ານເຮົານະ ເພິ່ນຈະເຜົາເຟືອງ ຈະມີເຟືອງມາເຜົາ. ຕອນນີ້ເຮົາກໍຮອດຂັ້ນຕອນກຳລັງຊິກວາດ ໄປເບິ່ງນຳເດພີ່ນ້ອງ. ໂຕນີ້ກຳລັງເຜົາແລ້ວ ໂຕທີໜຶ່ງນີ້ ອໍ ເຜົາເຟືອງຄັກແທ້ເດພີ່ນ້ອງເອີຍ ເນາະ ອໍ ເຜົາເຟືອງນີ້ ອໍ ເຜົາເຮົາກໍແລ້ວ ແລ້ວກໍນີ້ຫວີແລ້ວຫົດນ້ຳ ຫຼັງຈາກຫວີແລ້ວກໍເພິ່ນຊິຫົດນ້ຳ. ຈຸເຮັດນີ້ມີແຕ່ແກ້ວເຂີຍເດ້ພີ່ນ້ອງເອີຍ ບໍ່ແມ່ນພີ່ລ້ຽງ ມີແຕ່ພວກແກ້ວພວກເຂີຍທັງໝົດມາເຮັດນີ້ນະ. ມື້ນີ້ເພິ່ນຈະລົມສອງໂຕ ໂອ້ໂຫ ສອງໂຕງູ ເບິ່ງບາດນີ້ ເພິ່ນຊິເຮັດແນວໃດບາດ ບີມັນຕຶງຢູ່ບໍ່ເຮີ້ຍ? ອໍ ໂຕບີຕຶງແທ້ເນາະ ຄັກໆໆໆ ສຸດຍອດເລີຍ. ອໍ ໂອ້ ເດືອດເລິງແລ້ວ ເດືອດເລິງແລ້ວ. ອໍ ໃສ່ແຈ່ວ ກຳລັງເອົາບີໃສ່ແຈ່ວ ໂຕ ສຸດຍອດພີ່ນ້ອງ. ຂໍອະນຸຍາດເດີພີ່ນ້ອງເດີ ສຸດຍອດ ໂອ້ ຄັກເນາະ ແຈ່ວກະເດືອດເລິງແລ້ວ. ຄັກແລ້ວ ຄັກແລ້ວ. ເອົາໃຜມາລົງອີກເນາະ ແຈ່ວເນາະ ເນາະ ໄດ້ເລື່ອງແລ້ວ ຫວານນີ້ ຫວານບໍ່ ຫວານບໍ່ຮູ້ຂົມ. ສຸດຍອດ ສຸດຍອດ. ເບິ່ງ ໂຕນີ້ເນາະ ຈັບ ພີ້ແຖວ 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 ນີ້ເນາະ ອັນນັ້ນບໍ່ເປັນລະ ບໍ່ໄດ້ເປັນຕາຫວານຢູ່ນີ້ເດີ ເນາະ ເອົາພີ້ໃສ່ເປັນຫຍັງ? ເປັນບໍ່ຕາຫວານນີ້ ຕັບ 4 ຄູນ 4 ເອົາພີ້ໃສ່ເປັນຫຍັງວະ? ຖ້າເຜເນາະ ເອົາເຜຊະກ່ອນ. ເຂົາຍຳ ເບິ່ງເຂົາຍຳພີ່ນ້ອງ ທັງໂຄ້ທັງກິນພ້ອມ. ກຳລັງຫວາດນ້ຳພີ່ນ້ອງ ຈວດ ອໍ ເຫຼືອງຄັກເນາະ ເຫຼືອງຄັກເລີຍ ເຮົາກ່ອນ ເຫຼືອງເລີຍ ມາ ມາ ນ້ຳມາອີກ ມາສັກໜ້ອຍ ມາສັກໜ້ອຍແລ້ວກໍເຮັດເລີຍເດ້. ປາປຸ້ນນີ້ ເພິ່ນເຮັດນ້ຳເຂົ້າປຸ້ນ ໂອ້ໂຫ ເຮັດຫຼາຍອີ່ຫຼີ. ອໍ ເຂົ້າປຸ້ນສັກໂລ ເຮັດຫຼາຍແທ້ນີ້. ປຸ້ນ 15 ໝື່ນ. ອໍ ໂຕ 15 ໝື່ນ ພິລຶກ ພິລຶກ ພິລຶກ. ຜັກບໍ່ ຜັກ ເຫັດ ໂອ້ ຂ້ອຍແຕ່ໄກວ່າຜັກ ເຫັດອັນນີ້ກໍງາມເຕີບຢູ່. ພະແນກ ອັນນີ້ພະແນກລ້າງເຫັດ ພະແນກຊອຍ. ອໍ ໂຕນີ້ຂາມາແລ້ວພີ່ນ້ອງເອີຍ. ອັນນີ້ພະແນກຊ້ອມຜັກ ອໍ ໂຕເນາະ. ສະບາຍດີ ສະບາຍດີ ຢູ່ດີມີແຮງບໍ່? ກິນເຂົ້າແຊບຢູ່ບໍ່? ແຊບຢູ່ເນາະ ແຊບໄປເລີຍ ເຫັນໄດ້ກັບ. ແຊບຢູ່ ຈັກໜ້ອຍໄດ້ອັນກັບເນາະ. ເອົາ ລ້າງຜັກຖ້າຊະ. ມາເບິ່ງເພິ່ນກິນງົວພີ່ນ້ອງ ກິນຊີ້ນງົວເຜົາ. ໂອ້ ໂຕ ພິລຶກ ພິລຶກ ແຈ່ວ ແຈ່ວ ຖ້າໄດ້ເອົາເພລົງເນາະ ມັນຊິອອກໂພງໆ. ຊີ້ນກະໂສມມັນພ້ອຍຄັກແທ້ເດີ. ໂອ້ ໂຕ ຊອຍກໍຊອຍເສື້ອໂຄງເລີຍພີ່ນ້ອງເນາະ. ມາກິນນຳກັນເດີພີ່ນ້ອງເດີ. ອັນນີ້ຫູກີ້ມັນນະ. ເບິ່ງ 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 ຫູກີ້ນີ້ແຊບ ເປັນຕາແຊບແທ້ ເປັນຕາແຊບແທ້. ຢ່າເວົ້າບ່ອນອື່ນ. ໂຕ ຄັກແລ້ວ ຄັກແລ້ວ ເຈົ້ານາຍເພິ່ນມັກເດ້ນີ້. ເຈົ້ານາຍເພິ່ນມັກຄົນ ເວົ້າຕົງໆເລີຍ. ໂອ້ຍ ຂະໜາດຕາກເຄິ່ງ. ຍຳໄດ້ຢູ່ບໍ່? ໄດ້ເອີຍ ພໍໄດ້. ກິນທຸກຢ່າງກັບຈຸກ. ຄັກເລີຍ ແຈ່ວກໍແຈ່ວຢູ່ໂຄ້ງນີ້ເລີຍ. ຄັກແລ້ວ ຄັກແລ້ວ ພຸ້ນ ເບິ່ງຜູ້ໃຫຍ່ເພິ່ນເຮັດ. ຕອນນີ້ຊ່າງເພິ່ນກຳລັງກະໂຕນີ້ ໂຕທີສອງ ໂຕນີ້ ສອງໂຕລຸຍບາດດຽວເລີຍພີ່ນ້ອງເອີຍ. ໂຕ ກິນກໍກິນຄາໂຄ້ງເລີຍ. ປຶ້ງ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ ສຸດຍອດ. ຕອນນີ້ຊ່າງເພິ່ນກຳລັງເອົາຫຳເອາະ ບີບມາລາດເລີຍ ແຍງຕອງເອົາ ແຕ່ນ້ຳນີ້ແຫຼະ. ໂອ້ ຫຳຕຶງຄັກເນາະ. ໂອ້ ສຸດຍອດ ຫຳຕຶງ ຫຳຕຶງ ພີ່ນ້ອງ. ອໍ ຕໍ່ ຫຳຕຶງເລີຍ. ນີ້ຂໍເດີ. ເອົາເລີຍ. ຂໍປີ້ງກ່ອນ. ເດ້ ໂຕນີ້ດອງງາມ. ເອົາ ກໍລົດຊາດໃນໂຕນີ້ແຫຼະ ມັນເຈັບ. ຍຳເຮົາ ຕອນນີ້ກຳລັງຊຳລະເຄື່ອງໃນມັນ ພີ່ນ້ອງ. ເຕົ້າ ກິນງົວເຜົາ ພີ່ນ້ອງ ກິນງົວເຜົາ. ຜູ້ໃຫຍ່ເພິ່ນເອົາແຫຼະ ແຕ່ເຮົາມັນຫູຄໍສັ້ນ. ປໍໂຕ ກຳລັງຊອຍເຄື່ອງໃນ. ໂອ້ ຂະໜາດຕາເຄິ່ງ ບີບນ້ຳເຮົາກໍໄຫຼອອກຄືເກົ່າ. ກ້ອຍໃສ່ໂຄ້ງ ພີ່ນ້ອງເນາະ ກິນຄາໂຄ້ງເລີຍ. ອໍ ໂຕ ໂຄ້ງ ໂຄ້ງກະໂສມໄດ໋. ກ້ອຍໃສ່ໂຄ້ງກະໂສມ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ໂອ້ ກຶ່ງປຶ້ງຢູ່ແຫຼະ ຄັກຫຼາຍ ຄັກຫຼາຍ. ຕອນນີ້ກຳລັງເອົາມາຮອດບ່ອນຄົວ ພີ່ນ້ອງ ເບິ່ງແດ່ ເບິ່ງແດ່ ເບິ່ງກິນ ເປົ້າ ກິນດິບເລີຍ ສົດໆເລີຍ. ໄລ່ເພິ່ນ ອໍ ໂຕ ເອົາໃສ່ ງົວສອງໂຕ ພີ່ນ້ອງ ກະກຽມງານດອງ ງານແຕ່ງມື້ອື່ນ. ອໍ ໂຕ ແມ່ຄົວເດີ ນີ້ເດີ ອັນນີ້ຄືພະແນກແມ່ຄົວ ທັງຊອຍທັງກິນ. ໂອ້ ສຸດຍອດແຊບເລີຍ. ອໍ ມີແຈ່ວເພອີກ. ໂອ້ໂຫ ສຸດຍອດ ຕາແຊບເດີນີ້ ນີ້ຕັບ 4 ຄູນ 4 ນີ້ ຕັບ 4 ຄູນ 4 ຈວດຈາດ. ອໍ ໂຕ ແມ່ຄົວງາມໆ ນີ້ກໍ ອໍ ໂທ້ ທັງຍິ້ມທັງຊອຍຊີ້ນ ລະວັງມີດຖືມືເດີ ແມ່ຄົວເດີ. ໂທ້ ບຸກໄປເລື້ອຍໆ ພີ່ເລັງ ບຸກເລື້ອຍໆ. ຈວດຈາດ ກຽມງານດອງມື້ແລງ ພີ່ນ້ອງ. ມື້ແລງບ້ານເຮົາມີງານ.